ໂທ້ ພີ່ນ້ອງເອີຍເນາະ ຖ່າຍຄລິບກະຊິບໍ່ມີກຳລັງໃຈຖ່າຍຄລິບພຸ້ນແຫຼະນ້ອງຫຼ້າ ພີ່ນ້ອງເນາະ. ໂອ້ ນີ້ເດ້ ຄັນນີ້ໂດໄດ້ນີ້ ລືມແຈ້ງບອກ FC ເມື່ອວານນີ້. ເລກຫອຍເດ້ 0242 ເນາະ. ອໍ ໂຕ ເລກຫອຍເຮັງຂະໜາດລົດນ້ອງສາຍທອງເພິ່ນ ພີ່ນ້ອງເອີຍ. ໂອ້ ໄດ້ມາແລ້ວພາເຮັງໂລດເນາະ. ໄດ້ມາແລ້ວພາເຮັງໂລດ. ໂອ້ ລົດ ເນາະ ທັກທາຍສະບາຍດີ ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ພົບພໍ້ກັບທາງນ້ອງຫຼ້າອີກຄືເກົ່າຄືເດີມເດີເນາະ ພີ່ນ້ອງເອີຍເນາະ. ຖ່າຍຄລິບກະຊິບໍ່ມີກຳລັງໃຈຖ່າຍຄລິບພຸ້ນແຫຼະນ້ອງຫຼ້າ ພີ່ນ້ອງເນາະ. ເຂົ້າມາແລ້ວກະເມື່ອຍ ພີ່ນ້ອງເອີຍ. ເລື່ອງໃນອັນຄລິບຂອງເຈົ້າຂອງນີ້ແຫຼະເນາະ. ຖ່າຍກະພໍໄດ້ໃຫ້ FC ພີ່ນ້ອງເນາະ ຢ້ານປາດົນແຮງເຕັກ ພີ່ນ້ອງເອີຍເນາະ. ອັນນີ້ກະຈັ່ງໃດ ພີ່ນ້ອງເອີຍ ມັນປິດກັ້ນເນາະ ຊ່ອງນ້ອງຫຼ້າເອງກະໄດ້ ປິດ ຈັ່ງໃດ ມັນບອກວ່າລະເມີດກົດໃນຊຸມຊົນ ພີ່ນ້ອງເອີຍ ປະມານນີ້ແຫຼະເນາະ. ປິດການສ້າງລາຍໄດ້ ພີ່ນ້ອງເອີຍ. ນ້ອງຫຼ້າກະບໍ່ຮູ້ແນວເຮັດ ພີ່ນ້ອງເນາະ ຈັກຊິເຮັດແບບໃດ ຕັ້ງແບບໃດ ຈັ່ງຊິກັບຄືນ ພີ່ນ້ອງເນາະ. ຈັກຊິໄປຫາໃຜ ພີ່ນ້ອງ ໃຫ້ໃຜເບິ່ງໃຫ້ເນາະ. ແຕ່ນ້ອງຫຼ້າກະຖາມທາງອ້າຍໆຢູ່ ພີ່ນ້ອງເນາະ ຕິດຕໍ່ຖາມຢູ່ ຖາມບ່າວຈິດ ຫຼາຍໆຄົນຢູ່ເພິ່ນ ພີ່ນ້ອງ ຄືວ່າຂອງໃຜກະເປັນຄືກັນເນາະ ຂອງໃຜກະເປັນຄືກັນ ພີ່ນ້ອງເອີຍ. ແຕ່ບໍ່ຮູ້ວ່າຂອງເພິ່ນນີ້ຊິຄືຂອງນ້ອງຫຼ້າຫຼືບໍ່ເນາະ. ຕອນນີ້ກະຍັງກັບບໍ່ໄດ້ ພີ່ນ້ອງເອີຍ ປະມານມື້ສອງມື້ແລ້ວເນາະ ຍັງບໍ່ມີວີ່ແວວເລີຍ ພີ່ນ້ອງເນາະ. ຈັ່ງໃດກະຝາກເປັນກຳລັງໃຈຄືເກົ່າເດີ ພີ່ນ້ອງເດີເນາະ. ເອົາ ມື້ນີ້ພີ່ນ້ອງເອີຍ ຢູ່ທີ່ເຮືອນບ່າວສົງເນາະ ມາເບິ່ງບັນຍາກາດໂບກຫ້ອງນ້ຳມື້ນີ້ ພີ່ນ້ອງເອີຍ. ແລ້ວກະນ້ອງຫຼ້າຊິເອົາເຄື່ອງເຂົ້າມາອີກເນາະມື້ນີ້ ຈັກແມ່ນເຈ້ເພິ່ນຊິມາສົ່ງຕອນໃດ ພີ່ນ້ອງ. ສັ່ງນຳເພິ່ນແລ້ວເນາະ ເພາະວ່າເພິ່ນຍັງຄາວຽກຢູ່ເພິ່ນວ່າ ຈັກເພິ່ນອັນໄປທາງໃດເນາະ ອອກໄປວຽກເພິ່ນ ພີ່ນ້ອງເອີຍ. ດຽວຈັກໜ້ອຍເພິ່ນມາເພິ່ນວ່າເນາະ. ເວົ້າໄປເວົ້າມາກະຊິບໍ່ມີກຳລັງໃຈຖ່າຍຄລິບໄດ໋ ພີ່ນ້ອງເອີຍເນາະ. ມາເຮັດວຽກເຮັດງານກະໄດ້ ຖ່າຍໄປກະເທົ່ານັ້ນ ພີ່ນ້ອງເນາະ. ທາງນ້ອງຫຼ້າເອງກະໄດ້ ຈັ່ງໃດເນາະ ປະກະປະບໍ່ໄດ້ ພີ່ນ້ອງເອີຍ ມີແຕ່ຄອຍເບິ່ງໄປນຳກັນ. ຄັນຊິແປງເອງກະບໍ່ເປັນເຮັດນະ ພີ່ນ້ອງເນາະ ບໍ່ເປັນຕັ້ງ ບໍ່ເປັນຈັ່ງໃດ ມີແຕ່ເນາະ ລໍເບິ່ງໄປເລື້ອຍໆກ່ອນ ພີ່ນ້ອງເນາະ. ປະມານທິດໜຶ່ງເນາະ ທິດສອງທິດ ພີ່ນ້ອງເອີຍ. ຖ້າເບິ່ງຄັນຍັງບໍ່ກັບຄືເກົ່າກະ ຈັກຊິວ່າຈັ່ງໃດ ພີ່ນ້ອງເອີຍ. ຊິຕິດຕໍ່ຫາທາງບ່າວລາວເພິ່ນອີກເທື່ອນະ ພີ່ນ້ອງເນາະ. ອັນນີ້ກະຕິດຕໍ່ຄຸຍນຳເພິ່ນຢູ່ ພີ່ນ້ອງເນາະ. ວານນີ້ຫຼືມື້ຊືນນີ້ແຫຼະເນາະ ທາງບ່າວລາວເພິ່ນກະໄດ້ ເພິ່ນໄປຖ່າຍງານວ່າຊັ້ນ ໄປຖ່າຍງານຢູ່ທາງອັນ ຈັກເມືອງຫຍັງເກາະ ພີ່ນ້ອງເອີຍ. ຈັກຂຶ້ນຈັກເມືອງຫຍັງເກາະ ນ້ອງຫຼ້າຖາມຢູ່ ພີ່ນ້ອງ ລືມໄດ໋. ເຮີ້ຍເນາະ ເວົ້າມາແລ້ວກະເມື່ອຍ ພີ່ນ້ອງເອີຍ ທໍ້ເນາະ. ອັດຄລິບກະຈັກຊິອັດໄປແບບໃດ ຖ່າຍຄລິບກະຖ່າຍໄປມັນກະບໍ່ໄດ້ພີ່ນ້ອງເນາະ. ມີແຕ່ລົງໄປຊື່ໆ ວ່າກໍໄດ້ເນາະ. ຈັ່ງໃດກໍໄດ້ພີ່ນ້ອງ ຝາກເປັນກຳລັງໃຈຄືເກົ່າເນາະ ກົດໄລກົດແຊກົດຕິດຕາມພີ່ນ້ອງເອີຍ. ມື້ນີ້ກໍມາເບິ່ງນີ້ແຫຼະເນາະ ໂບກຫ້ອງນ້ຳບ່າວສົງພີ່ນ້ອງເອີຍ ແລ້ວກໍເຄື່ອງຂອງກໍໄດ້ ຊິເອົາເຂົ້າມາມື້ນີ້ພີ່ນ້ອງເອີຍ ຕຽມຊິເທຕາລາງໃຫ້ເພິ່ນເນາະ. ກໍ່ແອວ ແລ້ວກໍເອົາດິນເຂົ້າເນາະ ດິນເຂົ້າເຕັມຂ້າງໃນ ແລ້ວກໍເທພີ່ນ້ອງ. ນ້ອງລະສັ່ງປູນປະມານ 30 ສອບນີ້ແຫຼະພີ່ນ້ອງເນາະ. ປະມານຮອບຕອນແລງເພິ່ນມາສົ່ງເພິ່ນວ່າເນາະ. ລໍຕິດຕາມນຳກັນຄລິບຕໍ່ໄປພີ່ນ້ອງເອີຍ. ເພິ່ນວ່າຮອບແລງໆພຸ້ນແຫຼະຊິມາສົ່ງ ຕອນນີ້ເພິ່ນຍັງຄາໄປວຽກເນາະ ໄປວຽກໄປງານຂອງເພິ່ນນັ້ນແຫຼະພີ່ນ້ອງເອີຍ. ບໍ່ໃຊ້ເດ້ບາດ ວ່າບໍ່ໃຊ້ສອງສອບເດ້ບາດ ເນາະ. ເອົາ ຈັ່ງໃດກໍໄດ້ພີ່ນ້ອງເອີຍເນາະ. ກໍຄືມື້ນີ້ກໍມາມີແຕ່ນ້ອງຫຼ້າ ແລ້ວກໍບ່າວສົງ ນ້ອງຕຸ້ຍທອງພີ່ນ້ອງເອີຍ. ອາແປະກໍກຳລັງຂຶ້ນມາເນາະ ກຳລັງຂຶ້ນມາພີ້. ທາງພໍ່ບໍ່ໄດ້ມາເດ້ພີ່ນ້ອງ ທາງພໍ່ເພິ່ນໄປວຽກເນາະ ທາງພໍ່ໄປວຽກພີ່ນ້ອງ ໄປວຽກຢູ່ບ້ານໜອງຜຳເນາະ. ບ້ານໜອງຜຳພຸ້ນພີ່ນ້ອງ ຂຶ້ນກັບທາງແຂວງຄຳມ່ວນພຸ້ນເນາະ ໄປບ້ານຍ່າພີ່ນ້ອງເອີຍ ຄືມີຜູ້ເສຍຊີວິດເນາະ ທາງພຸ້ນພີ່ນ້ອງ. ທາງພໍ່ເລີຍກັບເມືອເນາະ ມື້ນີ້ໜ້າຈະເປັນມື້ອື່ນເພິ່ນມາພີ່ນ້ອງ ເພິ່ນມາມື້ແລງນັ້ນແຫຼະເນາະ ແຕ່ກໍຊິມາເຮັດວຽກນີ້ກໍປະມານມື້ອື່ນ ເພິ່ນຊິມາແຕ່ພຸ້ນກໍຄ່ຳແລ້ວພີ່ນ້ອງເອີຍ ມັນບໍ່ໄດ້ໃກ້ໆເນາະ ທາງພໍ່ກໍໄດ້. ເອົາເນາະ ຈັ່ງໃດກໍຄືເກົ່າພີ່ນ້ອງເອີຍ ຝາກເປັນກຳລັງໃຈນ້ອງຫຼ້າແດ່ພີ່ນ້ອງເນາະ. ຖ່າຍຄລິບມື້ນີ້ກໍຊິບໍ່ໄດ້ປານໃດພີ່ນ້ອງເອີຍ ນ້ອງຫຼ້າເອງກໍໄດ້ເນາະ. ຂັ້ນຕອນຖ່າຍແດ່ ແຕ່ກໍບໍ່ໃຫ້ຂາດຄລິບດອກພີ່ນ້ອງເນາະ ໃຫ້ໄດ້ຖ່າຍຊຸມື້ນະພີ່ນ້ອງເນາະ. ຈັ່ງໃດກໍຝາກເປັນກຳລັງໃຈຄືເກົ່າພີ່ນ້ອງເນາະ ເຖິງຊິບໍ່ມີລາຍໄດ້ຫຍັງກໍຊ່າງພີ່ນ້ອງ ຈາກການເຮັດຄລິບກໍຖ່າຍຄືເກົ່າພີ່ນ້ອງ ສຳລັບນ້ອງຫຼ້າເນາະ ຊິບໍ່ທໍ້ພີ່ນ້ອງເອີຍ ທໍ້ໄດ້ແຕ່ບໍ່ຖອຍເນາະພີ່ນ້ອງເນາະ. ເອົາ ຝາກເປັນກຳລັງໃຈນ້ອງຫຼ້າຄືເກົ່າພີ່ນ້ອງເອີຍ. ໄປ ດຽວໄປເບິ່ງບັນຍາກາດເຮັດວຽກເຮັດງານເດີພີ່ນ້ອງເນາະມື້ນີ້. ໄປ ໂອເຄຊະເນາະ ປູນກໍຍັງສາມສອບພີ່ນ້ອງເອີຍ ຈັກວ່າໂບກນີ້ຈັກຊິພໍບໍ່ພໍເນາະ. ກະວ່າພໍຢູ່ດອກເນາະ ຕອນນີ້ກໍຍັງສາມແລ້ວ. ນ້ອງຫຼ້າກໍຊິສັ່ງມາຕື່ມອີກມື້ນີ້ ຢ້ານແຕ່ປູນມາບໍ່ທັນພີ່ນ້ອງ ເພິ່ນວ່າຕອນແລງພຸ້ນມາເນາະ. ເອົາ ຈັ່ງໃດກໍສະບາຍດີທາງນີ້ເນາະ ເບິດສຸຄົນ. ໂດຍ ສະບາຍດີ. ກຳລັງບຸກບືນກັບປູນຢູ່ພີ່ນ້ອງເອີຍ ປູນຈົກເລີຍ ລູກສູດນີ້ເນາະ. ໂຕ ຊິໄດ້ກະລະມັງອັນດຽວເນາະ ກະລະມັງນ້ອຍໂພດ. ໃສ່ກັນສາມ ໂອ້ຍ ຈັກສອບ? ສອງ ສອງສອບບໍ່? ອໍ ມັນຄົນບໍ່ໄປຕິບັດນີ້ເນາະ. ໂອ້ຍ ຫຼາຍ ຫຼາຍ ຫຼາຍຄົນ ຢ່າດອກ ສາມຄົນເລີຍ. ເອົາ ຜູ້ນັ້ນ ຜູ້ນັ້ນ ຍັງອາແປະຍັງທັນໄດ້ມານີ້ ຄັນອາແປະມາສີ່ຄົນເລີຍ ພຽງຢູ່ຄົນລະສົນ. ອາແປະກຳລັງຂຶ້ນມາຢູ່ ເພິ່ນໄປຊື້ນ້ຳກິນເນາະ. ຄຸມເບິດເລີຍ ເບິດເລີຍ ເບິດເລີຍ ດິນດົງ ມັນມີນະ ພື້ນນະ ແມ່ນເນາະ ເນາະ. ມີແຕ່ສາບຢູ່ນີ້ເນາະ ສາບທາງເບິ່ງຢູ່ ຈຸເພິ່ນກໍຄ່ອຍໂບກໄປ ທາງພໍ່ກໍບໍ່ຢູ່ແດ່ມື້ນີ້ ທາງພໍ່ເພິ່ນໄປບ້ານໜອງຜຳ ຂຶ້ນແຂວງຄຳມ່ວນພຸ້ນຕະລອງເອີຍ ບໍ່ໄດ້ໃກ້ໆ ໄກເຕີບ. ເພິ່ນດວງດີແນ່ເນາະ ຄືນນີ້ພໍໄດ້ເງິນຄ່າທາງໄປ. ໄດ້ຍິນຂ່າວວ່າຊິໄປພຸ້ນ. ໂອ້ ນີ້ເດ້ ຄັນນີ້ໂດໄດ້ນີ້ ລືມແຈ້ງບອກ FC ເມື່ອວານນີ້. ເລກຫອຍເດ້ 0242 ເນາະ. ອໍ ໂຕ ເລກຫອຍເຮັງຂະໜາດ ລົດນ້ອງສາຍທອງເພິ່ນ ພີ່ນ້ອງເອີຍ. ໂອ້ ໄດ້ມາແລ້ວພາເຮັງໂລດເນາະ. ໄດ້ມາແລ້ວພາເຮັງໂລດ. ໂອ້ ລົດສາຍລຸຍເຮັດວຽກເຮັດງານເດ້. ອໍ ໂຕ ເປະແລ້ວໄດ໋ເລກຫອຍຫະ. ພໍ່ບອກຢູ່ ຊື້ແມ່ລະ ບໍ່ ລາວ ບໍ່ຄ່ອຍມັກຊື້ປານໃດ ໃນດຽວນີ້ມັນບໍ່ຄ່ອຍຫຼິ້ນເລກຄືແຕ່ເກົ່າ. ແຕ່ເກົ່າອັນຊື້ຢູ່ພີ່ນ້ອງ ດຽວນີ້ບໍ່ໄດ້ຊື້ແລ້ວດຽວນີ້. ຍິງໂອ້ຍ ທາງພໍ່ເພິ່ນນຳໂລດ. ສ່ຳນັ້ນເພິ່ນຍັງມາໂອ້ຍໃສ່ ໂອ້ຍ ລາວວ່າຊິໄດ້ເອົານ້ອຍຢູ່ ໂອ້ ນັ້ນຈຸບເລີຍຄ່າລົດລາວ. ມັນຢາກໃຫ້ພໍຄ່າລົດເລີຍ. ມັນຢາກໃຫ້ພໍຄ່າລົດພີ່ນ້ອງເອີຍເນາະ. ເອົາງວດໜ້າ ງວດໜ້າຊະເນາະ. ລ້າງຕາໃໝ່ເນາະ. ລ້າງຕາໃໝ່ພີ່ນ້ອງເອີຍ. ລືມບອກ FC ເມື່ອວານເປະລະໄດ໋ພີ່ນ້ອງເອີຍເນາະ. ພໍດີເລກຫອຍ ອັນ ເລກລົດ ເລກລົດນ້ອງຖ້ວຍທອງພີ່ນ້ອງເອີຍ. ເລກຖັງລົດບໍ່? ຍັງລໍອີກເລກປ້າຍຊັ້ນບັດນີ້ເນາະ. ເລກຈັກລົດເນາະ. ຍັງລໍເລກປ້າຍບາດ ມາປຸບກໍແມ່ນໂລດໄດ໋ລົດເພິ່ນ. ໂອ້ ຂອງແທ້ ລົດພາເຮັງນະເນາະ. ເຫັນ FC ອວຍພອນໃຫ້ຫຼາຍຄົນຢູ່ ເພິ່ນວ່າ ໂອ້ ໝານໆເດີຄັນນີ້ ເພິ່ນວ່າ ຫາເງິນ ຊວນຫາເງິນຫາຄຳ. ໝານແລ້ວ ໝານແລ້ວ ໝານແລ້ວເນາະ ໝານແລ້ວພີ່ນ້ອງ. ເປະເລກໂລດ. ທາງພໍ່ກໍຊື້ນຳເລກລົດຖ້ວຍທອງນັ້ນແຫຼະ. ເພິ່ນບໍ່ໄດ້ຊື້ຫຼາຍດອກ ເພິ່ນວ່າເພິ່ນບໍ່ມີເງິນແດ່ ເພິ່ນວ່າ ປ່ອງ 10,000 ກີບ ເພິ່ນວ່າ. ກໍໄດ້ເດ້ ພໍຊື້ຄ່ານ້ຳໝອກນ້ຳມັນເນາະ. ທີ່ເພິ່ນໄປອັນພຸ້ນຕໍ່ພີ່ນ້ອງເອີຍ ໄປຈັ່ງໃດ ໄປບ້ານ ໄປຄ່າທາງ ຍ່າ. ບໍ່ສົງຂ້າງໃນເນາະ ນ້ອງຖ້ວຍທອງຂ້າງນອກພີ່ນ້ອງເອີຍ. ເພາະວ່າຊິຢູ່ໃນເບິດສອງມັນເກະກະກັນເດ້ ກີດກັນ ມັນກີດກັນ. ນີ້ເດ້ ກຳລັງສາບຢູ່ພີ່ນ້ອງເອີຍ. ວ່າມືດກະບໍ່ໄດ້ມືດປານໃດເນາະ ພໍດີພີ່ນ້ອງເອີຍ. ມານັ້ນກະໃຫ້ຕາດອງໜຶ່ງສາຍໄຟ ຕໍ່ດອກໄຟເອົາ ຕໍ່ດອກໄຟເຂົ້າເອົາ. ຄັນບໍ່ຕໍ່ກະນີ້ເດີພີ່ນ້ອງ ຢ້ານວ່າມັນມືດ ມັນກະບໍ່ໄດ້ມືດປານໃດ ເບິ່ງສ່ອງກະແຈ້ງຢູ່. ມີແຕ່ຕອນກາງຄືນນັ້ນແຫຼະ ຄັນຕອນກາງຄືນແລ້ວ ຕິດດອກໄຟແລ້ວ ດອກໄຟກະບໍ່ມີບໍ່ພີ່ນ້ອງ. ອັນນີ້ບໍ່ຕາດອງດອກໄຟ ແມ່ນ ດອກດຽວນີ້ ແມ່ນ. ໂອ້ ມີໄຟດອກດຽວໃຫ້ດູ. ໄດ້ຊື້ມາໃສ່ແລ້ວດອກ. ເອີ ອັນນີ້ມັນດອກນອກເດ້. ປົກກະຕິບໍ່ແມ່ນເຮົາງັດເຕັງອັນນີ້ເມື່ອກີ້ ໃຊ່ ກຳລັງສາບພີ່ນ້ອງເອີຍເນາະ. ງານຫ້ອງນ້ຳນີ້ຍັງໂບກ ແລ້ວກະຕັ້ງຫົວສ້ວມເນາະ ແລ້ວກະຕິດບານປະຕູພີ່ນ້ອງເອີຍ ຍັງຢູ່ໃນຕອນນີ້ເນາະ. ຍັງທັນໄດ້ເຮັດດຳເນີນ ຕອນນີ້ກໍກຳລັງດຳເນີນການໂບກຢູ່ພີ່ນ້ອງ. ຝາໂຕນີ້ກໍຂຶ້ນເຕັມແລ້ວເນາະ ເຫຼືອແຕ່ປັ່ນເນາະ ປັ່ນແລ້ວກະເກັບລາຍລະອຽດໃຫ້ມັນງາມກ້ຽງຂຶ້ນພີ່ນ້ອງ. ຕອນນີ້ກະນີ້ແຫຼະ ກຳລັງໄດ້ຍິງລາຍໆຢູ່. ຊິໄວຢູ່ດອກເນາະ ນ້ອງຖ້ວຍທອງສາບພີ່ນ້ອງ. ເພາະວ່າເຮົາຢູ່ໃນຮົ່ມ ຢູ່ໃນຮົ່ມ ຮົ່ມມືດແລ້ວນີ້ນະ. ໂຕນີ້ຂ້າງນີ້ ຕາລ່າງເດ້ ຕອນແລງກໍຂ້າງພຸ້ນ ຮົ່ມອີກຂ້າງພຸ້ນ. ແດດຢູ່ໃຕ້ເນາະ ສ້າງແປະບໍ່ ສຽງຕຶນໆໆ. ໂອ້ຍ ລາວກໍຄັນໃໝ່ຄືກັນໄດ໋ຕາດອງເອີຍ. ລາວກໍໄດ້ລົດຄືກັນໄດ໋ແປະ. ຜູ້ ເພິ່ນແລ່ນໄປພຸ້ນໄດ໋. ກາຍອີກເນາະ. ໂອ້ຍ ແລ່ນຂຶ້ນທາງພຸ້ນ. ແມ່ນ ເຂົາເຈົ້າຕັນຫຼັກຮົ້ວແຫຼະພີ່ນ້ອງເອີຍເນາະ ວ່າຊິເອົາເຄື່ອງເຂົ້າມາກະດຽວໃຫ້ຕາດອງລອງເວົ້າຂໍທາງນຳເພິ່ນກ່ອນ ຄັນບໍ່ໄດ້ກະໄປແລກຂຶ້ນມາພີ້. ເຂົາເຈົ້າເອົາຕັນຫຼັກຮົ້ວແຫຼະນະ ແຈນັ້ນເນາະ ບ່ອນທີ່ນ້ອງຫຼ້ານີ້ນະ ແຈເຄື່ອງເຂົ້າມາຕະຫຼອດນະ ເພາະວ່າຝາດິນເຂົາເຈົ້າເດ້ຊະ. ເຮົາບໍ່ມີດິນເນາະ ຄືວ່າແຫຼະພີ່ນ້ອງ ເຮືອນຢູ່ໃນໝູ່ ໝູ່ໃຫ້ທ່ຽວກໍໄດ້ທ່ຽວ ໝູ່ບໍ່ໃຫ້ທ່ຽວກໍແລ້ວໄປ. ຈອດໄວ້ຂ້າງທາງ. ຮະ? ຈອດໄວ້ຂ້າງທາງພຸ້ນແຫຼະ. ໂອ້ ເຈົ້າຊິຂົນບໍ່ນ້ອງຖ້ວຍທອງ? ຂົນ ຂ້າງທາງປູນ 30 ສອບພຸ້ນໃດ໋ ພໍແຮງພຸ້ນ ທາງບໍ່ໄດ້ໃກ້ໆເດ້. ເຂົ້າມາທາງນີ້ ເຂົ້າມາຈົນຮອດພີ້ ເຂົ້າມານີ້ ເຂົ້າມາຈົນຄຸ້ມຄັນໄດຄືກັນນັ້ນ. ທາງແປະແບກ ຂົນເນາະ ສ່ຳນີ້ເນາະ. ເອີ ເຂົ້າມາໄດ້ ຍົກເຂົ້າມາບໍ່ໄດ້ ຄືລົດດ້າງ ດ້າງເຂົ້າມາບໍ່ໄດ້. ເອີ ລາວກໍມີລູກນ້ອງລາວແຕ່ວ່າເນາະ ຂົນກໍໄດ້ ແຕ່ເກົ່າຍັງຈັກວ່າລູກນ້ອງແມ່ນລາອອກເບິດແລ້ວບໍ່ຈັກ. ໂອ້ ຊ່າງແປມາແລ້ວພີ່ນ້ອງເອີຍ. ໂອ້ ແລ້ວແຕ່ເຂົາຊິມາແລ້ວ. ໃສ່ກົວ ຄັນສວຍແບບນີ້ນະ. ແນ່ ຍ່າງເມືອໄດ້ຍັງ ເມືອໂລດ. ມາກະນາງກໍຍັງເອົາແປະຄືເກົ່າ ມາສາມສີ່ຄົນ. ບ່າວວຽງຍັງລຸ້ນຢູ່ເພິ່ນ ໂອ້ຍ ເສຍໃຈວ່າໄປປາໄລ່ເພິ່ນ ມີຄົນຈອງກ່ອນເພິ່ນວ່າ ວ່າຊັ້ນນະ. ພໍດີ ປານໃດແຫຼະ ໝາຍເປະໃຫ້ນ້ອງແປະແຫຼະເນາະ ນ້ອງແປະເນາະ. ທ່ານກໍໝາຍເປະໃຫ້ເຈົ້າແລ້ວວ່າ ເພິ່ນມີຄູ່ຄອງແລ້ວ ບໍ່ໄດ້ແທ້ ໆ. ອັນນີ້ໝາຍຍາກ. ນ້ອງແປະນີ້ຄືຊິບໍ່ຮັກ ເບິ່ງນີ້ມັນທຳມະດາ. ແລ້ວເລີຍ ຍັງ ຂ້າງນອກຂ້າງໃນນີ້ ຍັງ ກຳລັງສາບ ກຳລັງຂຶ້ນຢູ່ ກຳລັງຢູ່. ໃສລົດເຈົ້າແປະ ຈອດຢູ່ໃສ? ໂອ້ ລ້າງຄວາມສະອາດຫັ້ນ ລ້າງແລ້ວບໍ່ບັດນີ້? ໂອ້ຍ ພຸ້ນ ໃສ? ໂອ້ຍ ພຸ້ນ ເພິ່ນລ້າງແລ້ວໄດ໋ເນາະ. ເອົາແລ້ວ ອໍ ໂຕ ໂອ້ ໄໝ້ຕວງພີ່ນ້ອງເອີຍ ລົດແປະ. ຄ່າລ້າງນີ້ ເຂົາຢ້ານອາຍຸລ້າງຕອນແຕ່ໃໝ່ໆນີ້ຄື ບໍ່ໄດ້ ເອົາໃສ່ຜູ້ດຽວຄືເຊີນຊິເປັນຫຍັງ. ມັນໄປໄດ້ລົດແລ້ວບາດນີ້ເນາະ. ໂອ້ຍ ໂອ້ ສະບາຍແລ້ວ ສະບາຍແລ້ວບາດນີ້ ດີໃຈນຳ ດີໃຈນຳ. ມີແຕ່ຫາເງິນໃສ່ນ້ຳມັນບາດນີ້. ໂອເຄ ມີເງິນໃສ່ນ້ຳມັນລົດບາດນີ້ ເນາະ ຍ່າງໄປຊື້ນ້ຳມັນນັ້ນແຫຼະ ຊ້າກໍໄດ້. ໂອ້ໂຕ ນ້ຳມັນລົດເບິດບໍ່ນີ້? ຂີ່ຈັ່ງໃດ ຂີ່ຈົນນ້ຳມັນເບິດ ຈົນໄດ້ຍ່າງໄປຊື້ບໍ່ນີ້? ຍ່າງໄປຊື້ແລ້ວ ເຮັດໄດ້ ມັນບໍ່ມີບໍ່? ເບິດອັດຕາບໍ່? ຮະ? ມີນ້ຳມັນໄກ່ ນ້ຳມັນເບິດກາງທາງ ຍ່າງອີກ. ໂອ້ຍເນາະ ສ່ຳພໍແລ້ວມາສາຍຊະ ເພິ່ນຊຸກລົດບໍ່ສົງເອີຍ ເພິ່ນຊຸກລົດຍ່າງໄປໃສ່ປ້ຳນ້ຳມັນ ນ້ຳມັນເບິດ. ໃສ່ບໍ່ນ້ຳມັນຄຸນນະ? ບໍ່ໄດ້ ຂ້ອຍວ່າ ບໍ່ໃສ່ບໍ່ນ້ຳມັນໄປນີ້? ໃສ່ມາແຫຼະ. ນ້ຳທ່ຽງ ນ້ຳທ່ຽງ ຂ້ອຍຊື້ແລ້ວ ຊື້ມາແລ້ວບໍ່? ເອົາ ຊື້ແລ້ວນ້ຳທ່ຽງລາວ. ອັນນີ້ເອົາໂລດເຈົ້ານະ. ໃຫ້ຂ້ອຍລ້າງລົດກາເຟ ກາເຟໃຈ້ບໍ່ມີເງິນ. ໂອ້ ຕ້ອງເອົາໜ້າເສືອໃຫ້ເພິ່ນນະ. ອັນນີ້ຫັ້ນ ເອົາບໍ່ເສືອ ຄໍຍາວຫັ້ນນະ ຄໍຍາວຫັ້ນ. ບັກເສືອນີ້ ເສືອສະໝິງນີ້ ກິນບໍ່ເສືອສະໝິງ? ກິນບໍ່ນີ້ກັບຕູ້ນີ້? ເສືອສະໝິງ. ໄປລະ ມາ ໄປກະຊິເຮັດຄືກັນບໍ່ວະ? ແຕ່ກະບະຫັ້ນ ເບິດລະບໍ່? ຮະ? ກະບະອັນໜຶ່ງເດ້. ມື້ນີ້ວ່າຊິເອົາຊອຍຈຸມາ ແຕ່ກະຈັ່ງໃດພີ່ນ້ອງ ທາງພໍ່ບໍ່ຢູ່ເພິ່ນວ່າ. ເອົາເປັນວ່າຖ້າທາງພໍ່ເພິ່ນມາເນາະ. ຮະ? ອີພໍ່ນະ ທ່ຽວຕິ ໄປແຂວງຄຳມ່ວນພຸ້ນໃດ. ໂອ້ ໄປບ້ານໜອງຜຳ ລາວໄປຫາທ່ຽວເລີຍ. ບ້ານໜອງຜຳ ແຂວງຄຳມ່ວນ ກາຍຂົວເຊບັ້ງໄຟໄປເທົ່າໃດ? ຮະ? ຜູ້ໄທນະ ພີເລີ ພີເລີແລ້ວເວົ້າກໍໄດ້ ໄປຊິເລີ ແມງກະເພີ. ໄທຕິ ຜູ້ໄທແທ້ນະ. ເຮົາ ນ້ອງຫຼ້າເຄີຍໄປຢູ່ ຜູ້ໄທແລ້ວໄປແທ້ ຄົນຜູ້ໄທ ສາວຜູ້ໄທເດ້. ຄົນຊິເວົ້າແນວໃດກໍບໍ່ເວົ້າ ລາວວ່າຊິວ່າ ເຂົາໄປກ່ອນເດີ ຫຼືວ່າຈະໄປກ່ອນກໍໄດ້ ວ່ານະ. ໂຕຍໆ ໄປເລີຍ ໄປບ້ານຍ່າພີ່ນ້ອງເອີຍ. ກໍຄືເນາະ ທັງພໍ່ນ້ອງຫຼ້າກໍເປັນຄົນທາງພຸ້ນເນາະ ພໍດີມີຄົນທາງບ້ານບໍ ຫຼືວ່າຍາດຕິພີ່ນ້ອງເສຍຊີວິດພີ່ນ້ອງເອີຍ ເສຍຊີວິດເລີຍ ທັງພໍ່ໄປສົ່ງສະການ ສົ່ງສະການທັງໝົດເລີຍ ໄດ້ກັບເມືອ. ບໍ່ໄດ້ເຕີມເງິນກໍມັນນະ ບໍ່ໄດ້ເຕີມເງິນກໍໂທບໍ່ຕິດແຫຼະ ບໍ່ຕິດ ຈະຮັບບໍ່ໄດ້. ໂອ້ຍ ແຊັດ ຂະໜາດເຮົາແຊັດຕັບຍັງວ່າບໍ່ອະນຸຍາດໃຫ້ເຮົາວ່າ ເປັນເດີວ່າ ແມ່ນເນາະ. ໂອ້ຍ ລອງເບິ່ງຫັ້ນ ທຳມະດາເດ້ເນາະ. ແຕ່ພີ່ນ້ອງ ຟອງນ້ຳກໍຊື້ມາຮຽບຮ້ອຍແລ້ວ ຟອງນ້ຳເນາະ. ແປະອີສາບບໍ່? ໂອ້ ຊ່າງແປນແຫຼະ. ນີ້ຈັກໜ້ອຍນ້ອງຫຼ້າຊິອອກໄປຮ້ານກ່ອນພີ່ນ້ອງເອີຍ ອອກໄປຫາຊື້ແນວກິນກ່ອນ. ໄປຊື້ຫຍັງລະມາກິນເນາະ? ແຖວບ້ານນີ້ເພິ່ນກໍຂາຍແນວກິນຢູ່ແລ້ວເນາະ. ແລ້ວຄັກເນາະ. ເປັນໄດ້ໄປອັນແລ້ວບໍ່? ພໍດີແລ້ວຊ່ຳນີ້. ເບິ່ງໃໝ່. ເພິ່ນຢາກຕື່ມອີກໄດ໋ພີ່ນ້ອງເນາະ. ໄປຊະພີ່ນ້ອງເນາະ ບາດນີ້ ເພິ່ນໃສ່ຂີ້ດິນຖົມເລີຍໄດ໋ພີ່ນ້ອງ ຕະຫຼອດທໍ່ຕົວນີ້ເນາະ ເພິ່ນຝັງເລີຍ. ຕອນແລງຄືຊິສາບຂ້າງນີ້ເນາະ ຕອນແລງ. ດຽວຈັ່ງໃດກໍຖ້າເບິ່ງປູນພີ່ນ້ອງເນາະ ປູນເພິ່ນຊິເອົາມາຕອນໃດເນາະ. ໄປ ໂອເຄຊະພີ່ນ້ອງ ສຳລັບຄລິບນີ້ກໍຊິຂໍໂຕໄປກ່ອນເນາະ. ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງ. ສຳລັບຄລິບນີ້ກໍເນາະ ຊິຂໍໂຕໄປກ່ອນພີ່ນ້ອງ ບາຍບາຍເນາະ. ໂຕ ລົດອາແປະພີ່ນ້ອງເອີຍ ນີ້ແຫຼະ ງາມຢູ່ ງາມຢູ່ເນາະ. ຈັ່ງໃດກໍບາຍບາຍພີ່ນ້ອງເນາະ. ໂອ້ຍ ສະບາຍດີບາດນີ້.